ດັ່ງຊັ້ນຈຶ່ງວ່າ ໃນສະໄໝເຈົ້າສຸລິຍະວົງສານີ້ ໄດ້ມາຟື້ນຟູຫໍໂຮງທີ່ຢູ່ອາໄສໃນເມືອງວຽງຈັນນີ້ຫຼາຍຂຶ້ນ. ຫຼັງຈາກທີ່ວ່າໄດ້ກໍ່ສ້ອມແປງຄືນກຳແພງເມືອງເນາະ, ເພິ່ນກໍໄດ້ສ້າງສາບູລະນະວັດວາອາຮາມຄືນໃໝ່, ຊຶ່ງຜູ້ທີ່ໄດ້ມາຢ້ຽມຢາມເວລານັ້ນເນາະ ກໍໄດ້ຂຽນວ່າວັດຢູ່ໃນວຽງຈັນນີ້ມີປະມານ 120 ວັດ. ອັນນັ້ນຄົງຈະນັບທັງເຂດນອກນຳ. ຖ້າຢູ່ໃນກຳແພງຊັ້ນໃນນີ້ມີປະມານແຕ່ 50 ວັດ ຄືປາກໂມເຈເພິ່ນໄດ້ຄົ້ນຄວ້າຄົ້ນພົບເຫັນຫັ້ນແຫຼະ. ຄວາມສີວິໄລໃນສະໄໝຂອງພະເຈົ້າສຸລິຍະວົງສານັ້ນ ແມ່ນບໍ່ຕ່ຳຕ້ອຍໃຫ້ແກ່ນະຄອນໃດໆໃນອາຊີ. ມີການປ້ອງກັນຊາດທີ່ເຂັ້ມແຂງ, ມີປະເທດເພື່ອນມິດຫຼາຍ, ການປົກຄອງມີສິນທຳ, ເສດຖະກິດການຄ້າຂະຫຍາຍຕົວ, ປະຊາຊົນມີຄວາມສະຫງົບສຸກ, ການສຶກສາວັດທະນະທຳກໍຈະເລີນຮຸ່ງເຮືອງຫຼາຍ, ເຊິ່ງພວກເຂົາເຄີຍເວົ້າວ່າ ຍຸກຄຳ. ພະເຈົ້າສຸລິຍະວົງສານີ້ ໄດ້ປົກຄອງເມືອງວຽງຈັນ ຫຼື ປົກຄອງອານາຈັກລາວລ້ານຊ້າງນີ້ນະ ເປັນເວລາ 52 ປີ. ໝາຍຄວາມວ່າເພິ່ນໄດ້ສິ້ນພະຊົນໄປໃນ 1690. ຊັ້ນເພິ່ນໄດ້ມີເວລາຫຼາຍໃນການພັດທະນາສ້າງສາປະເທດ ນັບທັງເມືອງວຽງຈັນນຳ. ຈັ່ງຊັ້ນອິດທິພົນຂອງເພິ່ນເນາະ ໃນເວລານັ້ນແມ່ນຫຼວງຫຼາຍ, ນັບທັງການນັບຖືຈາກຕ່າງປະເທດ, ນັບທັງປະຊາຊົນພາຍໃນ, ນັບທັງຂ້າລາຊະການ, ແມ່ນຍອດການປົກຄອງໃນສະໄໝລາຊາທິປະໄຕ. ຈັ່ງຊັ້ນປະຊາຊົນຈຶ່ງຍົກຍ້ອງວ່າແມ່ນຍຸກຄຳໃນສະໄໝນັ້ນຫັ້ນນະ, ອັນໃດກໍງາມໝົດວ່າຊັ້ນຊະ, ນັບຕັ້ງແຕ່ການກໍ່ສ້າງວັດວາອາຮາມ, ສະຖາປັດຕະຍະກຳ, ການປ້ອງກັນປະເທດມີສັນຕິພາບ, ປະຊາຊົນມີສັນຕິສຸກ ແລະ ອື່ນໆຫັ້ນນະ. ຈຶ່ງວ່າສົມແລ້ວທີ່ເປັນຜູ້ໜຶ່ງທີ່ເປັນບັນພະບຸລຸດທີ່ໂດດເດັ່ນໃນໄລຍະນັ້ນ ຖັດຈາກພະເຈົ້າໄຊເສດຖາ. ນະຄອນວຽງຈັນສີສັດຕະນາກ ໄດ້ຢືນເປັນເມືອງເອກແຫ່ງອານາຈັກລາວລ້ານຊ້າງຮົ່ມຂາວມາໄດ້ 290 ປີຢ່າງສະຫງ່າລາສີ. ໃນໂລ່ງແມ່ນ້ຳຂອງແຫ່ງນີ້ ດ້ວຍສະຖາປັດຕະຍະກຳ, ສິລະປະກຳ ແລະ ວັດທະນະທຳ ອັນເປັນເອກະລັກຂອງລາວແທ້. ນະຄອນຫຼວງວຽງຈັນມີປະຫວັດອັນຍາວນານ, ຊຶ່ງມີຫຼາຍສະໄໝກໍມີຄວາມຮຸ່ງເຮືອງເຫຼືອງເຫຼື້ອມ, ປະຊາຊົນມີຄວາມສະຫງົບສຸກ, ມີຄວາມຢູ່ດີກິນດີ, ມີຊື່ສຽງ, ເປັນທີ່ຮັບຮູ້ຈາກປະເທດໃນເອີຣົບວ່າ ເປັນປະເທດທີ່ມີອາລະຍະທຳອັນງົດງາມ, ມີວັດຖຸບູຮານ ແລະ ປູນີຍະສະຖານອັນລືຊື່. ປະຊາຊົນມີຄວາມເປັນທຳ, ມັກສັນຕິພາບ ແລະ ຊື່ສັດສຸດຈະລິດ, ມີນ້ຳໃຈກວ້າງຂວາງເອື້ອເຟື້ອເຜື່ອແຜ່. ແຕ່ກໍມີຫຼາຍຄັ້ງໄດ້ຖືກຄຸກຄາມຈາກອານາຈັກໃກ້ຄຽງທີ່ເຂັ້ມແຂງກວ່າ. ພາຍຫຼັງພະເຈົ້າສຸລິຍະວົງສາທຳມິກະລາດໄດ້ສິ້ນພະຊົນໄປແລ້ວ, ກໍໄດ້ເກີດຄວາມຂັດແຍ່ງລະຫວ່າງລາຊະວົງລາວລ້ານຊ້າງດ້ວຍກັນ ເພື່ອຍາດຊິງກັນຂຶ້ນຄອງລາຊະສົມບັດເປັນໃຫຍ່ໃນແຜ່ນດິນລ້ານຊ້າງ, ເຮັດໃຫ້ອານາຈັກທີ່ເຄີຍກວ້າງໃຫຍ່ໄພສານ, ເຄີຍມີຄວາມເຂັ້ມແຂງມາແລ້ວເປັນເວລາຫຼາຍສະຕະວັດ, ກໍຕ້ອງມາແຕກກັນອອກເປັນສອງອານາຈັກໃນປີ ຄ.ສ. 1707 ຄືອານາຈັກວຽງຈັນກັບຫຼວງພະບາງ. ໃນປີ ຄ.ສ. 1713 ອານາຈັກວຽງຈັນກໍມາແຍກອອກເປັນອານາຈັກຈຳປາສັກອີກ, ເຮັດໃຫ້ລາວຕ້ອງກາຍເປັນສາມອານາຈັກທີ່ອ່ອນແອ, ຊຶ່ງງ່າຍຕໍ່ການຂະຫຍາຍອິດທິພົນຂອງສັກດິນາໃກ້ຄຽງ. ສວຍເອົາໂອກາດນີ້, ສັກດິນາສະຫຍາມໄດ້ເຂົ້າມາແຊກແຊງ, ຮຸກຮານ ແລະ ຍຶດຄອງ, ເຮັດໃຫ້ສາມອານາຈັກລ້ານຊ້າງຕົກເປັນເມືອງຊ່ວຍ ແລະ ເມືອງຂຶ້ນຂອງສະຫຍາມ. ເມື່ອປີ ຄ.ສ. 1778 ກອງທັບສັກດິນາອານາຈັກໃກ້ຄຽງກໍໄດ້ໂຈມຕີນະຄອນຫຼວງວຽງຈັນ, ຈູດເຜົາພະລາຊະວັງຫຼວງ, ຫໍຮອງຜູ້ໃຫຍ່ ແລະ ຫໍພະແກ້ວ. ທັງກວາດຕ້ອນເອົາເຊື້ອກະສັດ, ເສນາບໍດີ, ປັນຍາຊົນ ແລະ ປະຊາຊົນລາວໄປແສນກວ່າຄົນ. ອານາຈັກທັງສາມກໍຕົກເປັນປະເທດສະຫຼາດຂອງສັກດິນາໃກ້ຄຽງໃນປີ ຄ.ສ. 1779. ໃນຄັ້ງນີ້, ພວກເຂົາໄດ້ລັກເອົາພະແກ້ວມໍລະກົດ ແລະ ພະບາງ, ຊຶ່ງເປັນມິງຂວັນຂອງຊາດລາວໄປ. ໃນປະຫວັດສາດດັ່ງກ່າວນັ້ນ, ທັງແຜ່ນດິນລ້ານຊ້າງໄດ້ສູນເສຍຄວາມເປັນເອກະລາດ, ປະຊາຊົນເສຍສິດເປັນເຈົ້າ, ເປັນຂ້ອຍຂ້າ, ວັດຖຸສິ່ງຂອງ, ສະຖານທີ່ມໍລະດົກວັດທະນະທຳຖືກມ້າງເພ, ຖືກທຳລາຍເຜົາຜານ, ນັບທັງຂອງມີຄ່າ ອັນເປັນຂອງມິ່ງບ້ານຂວັນເມືອງກໍຖືກປຸ້ນຊິງເອົາໄປ. ພະເຈົ້າອະນຸວົງ ໃນສີລາເລກວັດສີສະເກດເອີ້ນວ່າ ສົມເດັດພະເຈົ້າໄຊເສດຖາທິລາດທີສາມ ໄດ້ຂຶ້ນປົກຄອງນະຄອນວຽງຈັນໃນປີ ຄ.ສ. 1803 ນັ້ນ, ເພິ່ນກໍໄດ້ຈັດລະບຽບການປົກຄອງຄືນໃໝ່, ພ້ອມທັງສ້າງຄວາມເຂັ້ມແຂງໃຫ້ປະເທດຊາດໃນທຸກໆດ້ານ, ໂດຍສະເພາະ ພະຍາຍາມຟື້ນຟູອານາຈັກລາວລ້ານຊ້າງໃຫ້ຄືນສູ່ສະພາບປົກກະຕິ. ໄປຄຽງຄູ່ກັນນັ້ນ ເພິ່ນກໍເສີມສ້າງກຳລັງ ທັງກໍ່ສ້າງສ້ອມແປງກຳແພງເມືອງທີ່ຖືກສະຫຍາມມາລຸກຮານໃນປີ 1778 ສະໄໝພໍ່ບິດາຂອງເພິ່ນຫັ້ນ. ໃນເວລານັ້ນລາວກໍໄດ້ເສຍພະແກ້ວເນາະ ແລະ ພະບາງໄປ, ທັງປະຊາຊົນແສນກວ່າຄົນກໍຖືກກວາດລ້າງໄປ. ເພິ່ນໄດ້ມາສ້ອມແຊມລາຊະວັງຄືນໃໝ່, ມາສ້ອມແຊມຫໍພະແກ້ວ ແລະ ວັດອື່ນໆຄືນອີກ. ອັນນັ້ນກໍເປັນຜົນງານຂອງເພິ່ນ. ເພິ່ນກໍໄດ້ສ້າງວັດສີບຸນເຮືອງຢູ່ໜອງຄາຍ ແລະ ວັດອັນຊ້າງເຜືອກຢູ່ສີຊຽງໃໝ່, ສ້າງຂົວຂ້າມນ້ຳຂອງຢູ່ທາດພະນົມ, ສ້າງຂົວນ້ຳຂອງສີຊຽງໃໝ່ມາຫາອຸມົງ ເພື່ອເຮັດໃຫ້ປະຊາຊົນສອງຟາກໄປມາຫາກັນໄດ້ສະດວກ. ພ້ອມກັນນັ້ນ ເພິ່ນກໍໄດ້ລະດົມໃຫ້ປະຊາຊົນປູກຝັງ ລ້ຽງສັດ ເພື່ອມີສະບຽງກຽມໄວ້ ເພື່ອສ້າງຂະບວນການລຸກຮືຂຶ້ນ ກອບກູ້ເອົາເອກະລາດ. ທຸກໆປີ ເພິ່ນໄດ້ເຊີນເອົາເຈົ້າເມືອງຕ່າງໆມາເຂົ້າເຝົ້າ ເພື່ອສຶກສາອົບຮົມໃຫ້ມີນ້ຳໃຈຮັກຊາດ ຕໍ່ສູ້ປົດປ່ອຍເອົາເອກະລາດ. ຈັ່ງຊັ້ນ ເຈົ້າອະນຸນີ້ຖືວ່າເປັນກະສັດຜູ້ໜຶ່ງທີ່ຮັກຊາດ ແລະ ເປັນນັກຮົບຜູ້ໜຶ່ງທີ່ເກັ່ງກ້າສາມາດ ທີ່ວ່າປະເທດໃກ້ຄຽງນີ້ກໍຢຳເກງ, ສະແດງໃຫ້ເຫັນເວລາທີ່ວ່າປະຕິບັດໃນບັ້ນຮົບຕ່າງໆ. ໃນປີ ຄ.ສ. 1827 ກອງທັບສັກດິນາອານາຈັກໃກ້ຄຽງກໍໄດ້ກັບມາບຸກໂຈມຕີນະຄອນຫຼວງວຽງຈັນອີກຄັ້ງໜຶ່ງ. ພະເຈົ້າອະນຸວົງໄດ້ນຳພາປະຊາຊົນຕໍ່ສູ້ຢ່າງພິລາດອາດຫານທີ່ສຸດ ເພື່ອປ້ອງກັນນະຄອນຫຼວງວຽງຈັນ. ແຕ່ສຸດວິໄສ ເພາະເຂົາມີກຳລັງຫຼາຍ ແລະ ອາວຸດກໍທັນສະໄໝກວ່າ.